ຄົນ ເຫັນບໍ່? ອັນນີ້ກໍຄືສາວໂທກັບສາວເຮືອງ ສາວສຸກ ເພິ່ນກຳລັງຊິສອນທຸກຄົນ. ປາມັນອອກຍາມແລງໆນີ້ພີ່ນ້ອງ. ແມ່ຕະແສງປືນຖັກຕອນລອລາເດ້ ເຢຍ ເຢຍ. ກໍຊິໄດ້ພໍ້ອີກຈຸດໜຶ່ງເດ້ທຸກຄົນເດ້. ໂອ້ ຍົກລະເບິ່ງເປັນຈັ່ງໃດຜົນງານເຮົາ ສອນໄດ້ປະມານ 20 ນາທີ. ໂອ້ ບໍ່ໄດ້ຖ້ວຍໃຫຍ່ເນາະ ບໍ່ໄດ້ຖ້ວຍໃຫຍ່. ຜົນງານເຮົາ ຂອງເຈົ້າເດ້ ສາວໂທ. ສາວໂທປະມານເລີຍບໍ່? ສາວໂທປະມານເລີຍເຈົ້າບໍ່? ອໍ ປະມານເນາະ. ສາວສຸກຄົນດຽວທຸກຄົນ ຫາກິນເກັ່ງທຸກຄົນ. ໜ້າຕາເປັນແບບນີ້. ໂອ້ ທຸກຄົນເອີຍ ບໍ່ເຄີຍເຫັນຄັ້ງໜຶ່ງໃນຊີວິດເລີຍ. ໂອ້ ນີ້ທຸກຄົນ ເບິ່ງແດ່ເດີ. ອັນນີ້ເປັນສູດເອົາເດ້. ໂອ້ ສູດທີ່ໄດ້ກິນແຫຼະບັດນີ້. ໂອ້ຍ ອັນນີ້ມັນເຫ່ຍບໍ່ແລ້ວ. ສະບາຍດີທຸກຄົນ ມື້ນີ້ສາວສຸກກະຊິໄປຊ່ອນປາກະຍອງກັບທີມງານເຮົາ ບ່າວບຸນຕາ ບ່າວໄຊ ທຸກຄົນ. ຈັ່ງໃດກະເຮົາມາເບິ່ງນຳກັນວ່າຊິໝານບໍ່ໝານ ຊິຖືກກັນທຸກ ແຕ່ກະມາເບິ່ງກັນເລີຍ. ນີ້ກະເຮົາກະມາ ໄປກັບທີມງານເຮົາທຸກຄົນ ສາມຄົນ ສີ່ຄົນກັບຫ້າຄົນ ປະມານຫົກຄົນເລີຍທຸກຄົນ. ເປັນຈັ່ງໃດສາວໂທ ເຈົ້າຄືຢາກໄຫ້ຮະ? ເມື່ອຍ. ເມື່ອຍບໍ່? ກະບໍ່ແມ່ນງ່າຍເດ້ ເພື່ອເຈົ້າຊິໄດ້ກິນປາຂະຫຍອງເດ້ນ້ອງເອີຍ. ຮະ? ຄັ້ງແລກເລີຍບໍ່ນ້ອງມາຫາປາຂະຫຍອງໃນໝູ່ບ້ານນີ້? ໝູ່ບ້ານເຈົ້າບໍ່ມີບໍ່ນ້ອງ? ບໍ່ມີ. ໂອ້ ບໍ່ເຄີຍກິນເລີຍ? ເຄີຍກິນຢູ່ບໍ່? ບໍ່ເຄີຍກິນ ແບບຂ້ອຍບໍ່ຢາກກິນເດ້ ໄປຫາໃຫ້ພໍ່ແມ່. ເອົ້າ ເປັນຫຍັງເຈົ້າຄືບໍ່ຢາກກິນ? ກິນບໍ່ໄດ້ ບໍ່ມັກ. ໂອ້ ບໍ່ ບໍ່ແຊບ ບໍ່ມັກກິນໄຂ່. ນ້ອງມັກກິນຫຍັງ? ມັກກິນປາໂຕໃຫຍ່ເລີຍ. ເອົາ ທຸກຄົນ ອັນນີ້ຄືສາວໂທເດ້ ໄປຫາສາວສຸກ ສາວສຸກມີປາຂະຫຍອງໃນໝູ່ບ້ານ ກໍເລີຍມື້ນີ້ເຮົາກໍຊິເຂົ້າປ່າເຂົ້ານ້ຳເຂົ້າເຊຄືເກົ່າທຸກຄົນ ຫາຢູ່ຫາກິນ. ບັນຍາກາດຍາມແລງໆ ພີ່ນ້ອງ. ໂອ້ຍ ຍັງບໍ່ຮອດເທື່ອເນາະ. ເມື່ອຍເດ້ ເມື່ອຍຫຼາຍບໍ່? ເມື່ອຍຫຼາຍ ຊ່ວງນີ້ບໍ່ໄດ້ໄປໃສ. ນີ້ທຸກຄົນ ສາວສວຍບ້ານປ່າສອງຄົນພາເຂົ້າປ່າເດ້. ຜູ້ສາວເຮືອງໄປໄວຂະໜາດ. ໂອ້ ສາວເຮືອງເປັນຄົນນ້ອຍໃຈໃຫຍ່ທຸກຄົນ ໄປໄວເລີຍ ຈົນນຳບໍ່ທັນທຸກຄົນ. ອັນນີ້ຄືເສັ້ນທາງເຮົາໄປເອົາປາ. ເປັນໄດສາວສຸກ ຊິຮອດແລ້ວບໍ່? ຊິຮອດນ້ຳແລ້ວບໍ່ນ້ອງ? ໂອ້ ຊິຮອດແລ້ວເນາະ. ໂອ້ ຍ່າງມາປະມານ 10 ປາຍນາທີ. ໂອ້ ຮອດຈຸດແລ້ວເດີທຸກຄົນ ເພາະວ່າຈຸດນີ້ລະທີ່ຊາວບ້ານໄປເອົາເດີທຸກຄົນເອີຍ. ສ່ວນສາວໂທກຽມຄຸໄວ້ເລີຍ. ປູ້ ຈະໄດ້ເອົາເມືອບ້ານແກ້ງອາລ່ອງບໍ່ນໍມື້ນີ້? ຍັງເຈັບແອວອີກບໍ່? ເຈັບຂາ. ໃຫ້ສາວສຸກກຸຍໂລດ. ຮອດຈຸດໝາຍປາຍທາງແລ້ວທຸກຄົນ. ບໍ່ແມ່ນເລື່ອງງ່າຍເລີຍນ້ອງ ຫາຢູ່ຫາກິນ. ບໍ່ມີຜາຍ ໄມ້ໄຟບໍ່ໄດ້ຖືມາ ເຮືອກໍມີ. ໂອ້ ເປັນຕາມ່ວນຫຼາຍເລີຍທຸກຄົນ ວິວທຳມະຊາດສົດໆງາມໆເລີຍ ຈຸດທີ່ປາຂະຫຍອງອອກໄດ້. ອັນນີ້ຄືຮອດຈຸດໝາຍບ່ອນທີ່ເຮົາໄປເອົາປາເດີທຸກຄົນ. ແຕ່ສາວໂທນີ້ຍ່າງບໍ່ໄຫວ ເພິ່ນວ່າເຈັບຂາແຮງອ້າຍເອີຍ. ໜ້າຊິເມືອບໍ່ຮອດແລ້ວເນາະ ບ້ານແກ້ງອາລ່ອງຕອນແລງເນາະ. ພໍດີພໍ່ແມ່ເຈົ້າຖາມ ເປັນຫຍັງລູກເອີຍ ຍ່າງຊູເຊຊູເຊ. ເອົາ ຈຸດນີ້ລະທີ່ຊາວບ້ານໄປເອົາປາຂະຫຍອງເດີທຸກຄົນ. ວິວທຳມະຊາດສຸດຍອດຫຼາຍເລີຍ. ຮອດໝາຍແລ້ວພີ່ນ້ອງ ຈຸດນີ້ລະທີ່ຊາວບ້ານໄປເອົາປາເດ້ ເຫັນບໍ່? ເປັນຈັ່ງໃດ ອອກເລີຍບໍ່ ສາວສຸກ? ຍັງບໍ່ທັນໄດ້ອອກເລີຍ. ຍັງບໍ່ອອກເນາະ. ເຫັນບໍ່ທຸກຄົນ ມັນເປັນບາງຊົ່ວໂມງທຸກຄົນ ທີ່ມັນອອກໄດ້ພີ່ນ້ອງ ບໍ່ແມ່ນວ່າມັນອອກໄປເລີຍໆ ບໍ່ແມ່ນທຸກຄົນ. ປົກກະຕິມັນອອກເວລາກາງຄືນພີ່ນ້ອງ. ຄັນເວລາເຮົາຊ້ອນ ເຮົາເວົ້າຊື່ມັນກໍບໍ່ໄດ້ອີກທຸກຄົນເອີຍ. ຂະນະອັນນີ້ເຮົາກໍມາປະມານ 3 ໂມງແລງ 4 ໂມງແລງ ຍັງບໍ່ທັນໄດ້ມາເລີຍ. ເອົາທຸກຄົນ ຕອນນີ້ເຮົາກໍກຽມຊິໄປເລາະຢູ່ພຸ້ນທຸກຄົນ. ນີ້ກໍໃຫ້ບ່າວໄຊຂັບເຮືອ ແລ້ວວ່າສາວສຸກຂັບ ກັບບ່າວໄຊຄືເກົ່າ. ແມ່ນ ບ່າວບຸນຕາຄືຢູ່ເປີ ຢູ່ຄື ເປັນມຸມໄປ ເປັນມຸມໄປ ຫາຈຸດທີ່ມັນອອກຫຼາຍໆກ່ອນ. ຢູ່ພຸ້ນທຸກຄົນ ຄືປາກໍຍັງຄືອອກຫຼາຍທຸກຄົນ ແຕ່ກະເຮົາຊ້ອນປາກະຍອງເອີ້ນບໍ່ໄດ້ຊື່ທຸກຄົນ ປາບໍ່ມີຫົວບໍ່ມີຕີນທຸກຄົນ. ເບິ່ງນຳກັນ ມີຫຼາຍຄົນວ່າປາກະຍອງມັນເປັນແບບໃດ ໃຫຍ່ບໍ່? ບໍ່ໄດ້ໃຫຍ່ເດີ ມັນຄືສ່ຳເສັ້ນຜົມແຫຼະທຸກຄົນ ປະມານນັ້ນແຫຼະ. ສ່ອງລະເບິ່ງ ສາວເຮືອງ ມັນເຫັນບໍ່? ສີດຳໆ ມັນແຫຼະ ສີດຳໆ ນະ. ເຫັນບໍ່? ໂຕທີ່ມັນແບບຕະໄຄນ້ຳມັນຂຶ້ນນະ ແມ່ນແລ້ວ. ໄອ້ກໍຕິດລະລະ ຫາລວກ. ນີ້ ແຕ່ມັນເປັນຂຸ່ນໆ ນະ ແມ່ນ. ເຫັນແລ້ວ ຕາບໍ່ດີແລ້ວ. ຕອນນີ້ຜູ້ສາວກຳລັງຊິຊ້ອນແລ້ວທຸກຄົນເອີຍ. ອັນນີ້ກໍໂກບຕົວະເລີຍເລີ. ເອີຍ ເນາະ. ເຫັນແລ້ວບໍ່ ສາວໂທ? ເຫັນແລ້ວ ແຕ່ວ່າມັນບໍ່ຫຼາຍ. ປາຈຸດນີ້ລະທຸກຄົນ ເຫັນບໍ່? ອັນນີ້ກໍຄືສາວໂທກັບສາວເຮືອງ ສາວສຸກ ເພິ່ນກຳລັງຊິຊ້ອນທຸກຄົນ. ປາມັນອອກຍາມແລງໆ ນີ້ພີ່ນ້ອງ. ມັນຊ້ອນແບບນີ້ແຫຼະພີ່ນ້ອງ ເຮົາຊ້ອນ ເລາະຊ້ອນຕາມຫ້ວຍຕາມຮ່ອງແຫຼະທຸກຄົນ. ວ່າຊິໝານຫຼືບໍ່ມື້ນີ້? ເອົາ ທຸກຄົນ ອັນນີ້ເຮົາກະຊິໄດ້ພໍ້ອີກຈຸດໜຶ່ງເດີທຸກຄົນເດີ. ໂອ້ ເຂົ້າຢູ່ເນາະ ສາວເຮືອງ. ແບບນີ້ລະພີ່ນ້ອງ ເຮົາຊ້ອນທີ່ເຮົາ ປາທີ່ເຮົາຍາກທີ່ສຸດທຸກຄົນເດີ. ຕ້ອງຄອຍຊ້ອນແບບນີ້ ວິທີເອົາປາ ເຫັນບໍ່? ອັນນີ້ແຫຍະໆ ໄປໜ້ອຍ. ມັນບໍ່ໄດ້ຢູ່ເລິກ. ບໍ່ຫຼາຍບໍ່? ແມ່ແຕະແສງປືນຖັກຕອນລໍລະເດ້ ເຢີ ເຢີ. ອັນນີ້ ຖ້າຕັດຕົວນີ້ນີ້ ເວົ້າສຽງດັງກໍບໍ່ໄດ້ເດ້ທຸກຄົນ ເວົ້າດັງກໍບໍ່ໄດ້. ໄດ້ສາວໂທເຫັນແລ້ວບໍ່ມື້ນີ້? ເຫັນຕົວຈິງແລ້ວເນາະ. ສາວໂທກໍໄປສຳຜັດລອງເບິ່ງທຸກຄົນ. ເອົາ ທຸກຄົນ ຕອນນີ້ແມ່ນເຮົາຊ່ອນກໍປະມານ 12 ນາທີ 15 ນາທີ ເພາະວ່າເຮົາກໍຊິໄດ້ບໍ່ຫຼາຍທຸກຄົນ ເພາະວ່າເຮົາກໍຊິໄປຫາບ່ອນຈຸດຊາວບ້ານຢູ່ພີ່ນ້ອງ ພຸ້ນພີ່ນ້ອງ ພາກເໜືອພາກໃຕ້ພຸ້ນລະທຸກຄົນ. ຊາວບ້ານກຳລັງມາ ຕອນນີ້ຊາວບ້ານກໍເອົາມຸ້ງໄປນຳ ເອົາໂຄມໄປນຳເລີຍທຸກຄົນ ເຂົາເຈົ້າໄປຊ່ອນເດ້ ຮອດ 11 ໂມງກາງຄືນຈຶ່ງເຂົາເຈົ້າກັບພີ່ນ້ອງ. ວັນນີ້ເຮົາກະໄດ້ ກະພໍໄດ້ກິນຢູ່ພີ່ນ້ອງ ຈັ່ງໃດກະຕິດຕາມຊົມນຳກັນເດີທຸກຄົນ. ເຮົາກະຊິເດີນທາງກັບລະ. ນີ້ທຸກຄົນ ຫຼັງຈາກເຮົາຊ່ອນຢູ່ກາງນ້ຳແລ້ວ ນີ້ຄືຊາວບ້ານນັ້ນເດ້ ຊາວບ້ານເຂົາເຈົ້າກໍລໍຖ້າຊິຊ່ອນຈຸດນີ້ທຸກຄົນ ເພາະວ່າເວລາເຮົາຊ່ອນເຮົາກະເວົ້າຊື່ມັນບໍ່ໄດ້ເດີທຸກຄົນເດີ ເຮົາກະ ອັນນີ້ຄືຊາວບ້ານນະ ຊາວບ້ານເຂົາເຈົ້າກະໄປເອົາປາພີ່ນ້ອງ ເພາະວ່າຈຸດນີ້ກະເປັນຈຸດທີ່ປາອອກເດີທຸກຄົນ ທັງຊາວໝູ່ບ້ານ ເພາະວ່າເຮົາກະໄປຊ່ອນມື້ນີ້ກະບໍ່ໄດ້ໝານປານໃດທຸກຄົນ. ອັນນີ້ກໍຄືຊາວບ້ານຄູນສີວ່າພີ່ນ້ອງ ໝູ່ບ້ານນີ້ກະຈະມີປາທີ່ເຮົາຫາຍາກທີ່ສຸດເລີຍທຸກຄົນເອີຍ. ທັງຊາວໝູ່ບ້ານເຂົາເຈົ້າກະຊິຢູ່ປະມານ 8 9 ໂມງ 10 ໂມງພີ່ນ້ອງ ຈຶ່ງເຂົາເຈົ້າກັບເດີທຸກຄົນ. ບາງຄົນກໍໃສ່ມອງ ສຸດຍອດຫຼາຍເລີຍ ທຳມະຊາດພີ່ນ້ອງ ຊາວບ້ານໄປເອົາປາເດີທຸກຄົນ ຍາມແລງໆ. ດຽວມື້ນີ້ເຮົາກໍຊິໄປເບິ່ງຜົນງານເຮົາກ່ອນ. ເອົາໄປຂຸດເດີ. ສາວສຸກ ເບິ່ງຜົນງານເຮົາມື້ນີ້ ສຸກລອງເບິ່ງເປັນຈັ່ງໃດ? ໂອ້ຍ ຈະຍົກລອງເບິ່ງເປັນຈັ່ງໃດຜົນງານເຮົາ? ຊ່ອນໄດ້ປະມານ 20 ນາທີ. ໂອ້ ບໍ່ໄດ້ຖ້ວຍໃຫຍ່ເນາະ ບໍ່ໄດ້ຖ້ວຍໃຫຍ່. ຜົນງານເຮົາ ໃຊ່ ຂອງເຈົ້າເດ້ ສາວໂທ? ສາວໂທປະມານເລີຍບໍ່? ສາວໂທປະມານເລີຍເຈົ້າບໍ່? ອໍ ປະມານເນາະ. ສາວສຸກຄົນດຽວທຸກຄົນ ຫາກິນເກັ່ງ ເປັນອັນນ່າ ເຈົ້າຂອງຖິ່ນ ເຈົ້າຂອງຖິ່ນກໍຈະຮູ້ບ່ອນຕັກແດ່ ແລ້ວກໍເຄີຍຕັກ. ຕອນນີ້ກໍຊິເອົາອອກຂະຫຍະກ່ອນເນາະ ສາວສຸກເນາະ. ອໍ ເອົາໄປກອງບໍ່ບັດນີ້? ຖ້າເອົາບໍ່ເປັນ ຕອງບໍ່ເປັນນີ້ກໍກິນບໍ່ໄດ້ເດ້. ໂອ້ ມັນລະລາຍຄືນ້ຳເດ້. ໂອ້ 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 ສິ່ງທີ່ມີຊີວິດຫາຍາກທີ່ສຸດເລີຍ. ໂອ້ ເອົາ ທຸກຄົນ ດຽວເຂົ້າມາເບິ່ງໃກ້ໆນີ້ ນີ້ທຸກຄົນ ໜ້າຕາເປັນແບບນີ້. ໂອ້ ທຸກຄົນເອີຍ ບໍ່ເຄີຍເຫັນຄັ້ງໜຶ່ງໃນຊີວິດເລີຍ. ຊິຫາຍາກເລີຍເນາະ ແບບນີ້ເນາະ. ແມ່ນ ຄັ້ງແລກໃນຊີວິດຂອງບ່າວໄຊເລີຍ. ບໍ່ວ່າແຕ່ບ່າວໄຊເດ້ ສາວໂທກະບໍ່ເຄີຍເຫັນຄືກັນ ຂະໜາດວ່າບ້ານຕິດກັນນະ. ໝານຢູ່ບໍ່ ສາວເຮືອງ ເຈົ້າໝານຢູ່ບໍ່? ເບິ່ງເຈົ້ານະ ໂຕກີເບິ່ນ ເພິ່ນວ່າບໍ່ໄດ້ໝານເລີຍ. ຊິຕອງກ່ອນເນາະ ຊິເອົາຂີ້ເຫຍື້ອອອກ. ເອົາຂະຫຍະອອກ. ໂອ້ ອັນນີ້ບໍ່? ຕອງເລີຍ ຕອງເອີ ຂະຫຍະເດີວ່າ. ເອົາ ເຮັດ ເຈົ້າສຸກ ຂະຫຍະເດີກີວ່າ. ເອົາເລີຍເນາະ ຕັກນ້ຳໃສ່ນ້ຳມັນກໍໄຫຼເລີຍ. ໂອ້ ນີ້ທຸກຄົນ ເບິ່ງແດ່ເດີ. ອັນນີ້ເປັນສູດເອົາເດ້. ໂອ້ ສູດທີ່ໄດ້ກິນແຫຼະບັດນີ້. ໂອ້ຍ ອັນນີ້ມັນເຫ່ຍບໍ່ແລ້ວ. ເຫ່ຍຫຼາຍຕິນີ້.